ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ເຮົາຂໍຢ້ຳອີກວ່າ, ຈົ່ງຊື່ນຊົມຍິນດີເທີ້ນ. ພະທຳຟີລິບປອຍ ບົດທີ 4 ຂໍ້ທີ 4. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທຸກທ່ານເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະມີກຳລັງໃນການດຳເນີນຊີວິດ. ດັ່ງຫົວຂໍ້ຊື່ຂອງລາຍການກໍຄືວ່າ ຊີວິດນີ້ຍັງມີຄວາມຫວັງ, ທ່ານຜູ້ຟັງ. ໃຫ້ພວກເຮົາມີຄວາມຫວັງໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ຕາບໃດທີ່ພວກເຮົາຍັງມີລົມຫາຍໃຈຢູ່, ສະແດງວ່າຊີວິດຂອງພວກເຮົານັ້ນຍັງມີທາງອອກ, ຊີວິດຂອງພວກເຮົານັ້ນຍັງລຸກຂຶ້ນ ແລະ ກ້າວໜ້າຕໍ່ໄປ. ຊີວິດຂອງພວກເຮົານັ້ນຈະບໍ່ໄດ້ຈົບສິ້ນ ຫຼືວ່າສິ້ນສຸດ, ທ່ານຜູ້ຟັງ. ແລ້ວກໍພະຄຳຂອງພະເຈົ້າທີ່ພວກເຮົາໄດ້ຮັບຟັງຕັ້ງແຕ່ຕອນຕົ້ນກໍຄື ຈົ່ງຊົມຊື່ນຍິນດີໃນອົງພະຜູ້ເປັນເຈົ້າທຸກເວລາ. ເຮົາຂໍຢ້ຳອີກວ່າ ຈົ່ງຊື່ນຊົມຍິນດີເທີ້ນ, ໝາຍເຖິງຊີວິດທີ່ມີຄວາມຊື່ນຊົມຍິນດີນັ້ນ ຈະເປັນຊີວິດທີ່ເຮັດໃຫ້ພວກເຮົາມີກຳລັງທີ່ຈະກ້າວເດີນຕໍ່ໄປ, ທ່ານຜູ້ຟັງ. ຊີວິດທີ່ມີຄວາມຊື່ນຊົມຍິນດີນັ້ນ ບໍ່ໄດ້ຂຶ້ນກັບສະຖານະການທີ່ຢູ່ອ້ອມຂ້າງພວກເຮົາວ່າ ພວກເຮົາຢູ່ສຸກສະບາຍ, ພວກເຮົາຢູ່ເຢັນເປັນສຸກແນວໃດ, ພວກເຮົາບໍ່ມີບັນຫາຫຍັງ, ບໍ່ແມ່ນແນວນັ້ນ. ຊີວິດທີ່ມີຄວາມຊົມຊື່ນຍິນດີເກີດຂຶ້ນໄດ້ເມື່ອຊີວິດຂອງພວກເຮົາໄດ້ຮູ້ຈັກກັບພະເຈົ້າຜູ້ເປັນສັນຕິສຸກ. ຊີວິດທີ່ມີຄວາມຊົມຊື່ນຍິນດີນັ້ນ ບໍ່ໄດ້ຂຶ້ນກັບສະພາບການ ຫຼືວ່າສະພາບແວດລ້ອມຢູ່ອ້ອມຂ້າງ, ແຕ່ຂຶ້ນມາຈາກຄວາມຄິດຈິດໃຈ, ຈິດວິນຍານພາຍໃນສ່ວນເລິກຂອງພວກເຮົາທີ່ມີຄວາມປີຕິຍິນດີ, ທ່ານຜູ້ຟັງ. ຂອບຄຸນພະເຈົ້າ. ພວກເຮົາທຸກຄົນທີ່ມີລູກມີເຕົ້າ ກໍຢາກໃຫ້ລູກເຕົ້າຂອງພວກເຮົາມີຊີວິດທີ່ມີຄວາມສຸກເບີກບານມ່ວນຊື່ນ, ບໍ່ແມ່ນເປັນຊີວິດທີ່ໂສກເສົ້າຫງອຍເຫງົາ, ບໍ່ແມ່ນເປັນຊີວິດທີ່ທໍ້ຖອຍໃຈ, ໝົດກຳລັງໃຈ, ອາໄລອາວອນ, ບໍ່ແມ່ນແນວນັ້ນ. ເຊັ່ນດຽວກັນ, ພະເຈົ້າພະອົງຊົງສ້າງມະນຸດທຸກຄົນ, ພະອົງກໍຊົງປາດຖະໜາໃຫ້ມະນຸດທຸກຄົນນັ້ນມີຊີວິດທີ່ມີກຳລັງ, ມີຊີວິດທີ່ມີຄວາມຊື່ນຊົມຍິນດີ, ມີຊີວິດທີ່ມີຄວາມສຸກ. ນັ້ນກໍຄືຈຸດປະສົງເປົ້າໝາຍທີ່ພະເຈົ້າຊົງສ້າງມະນຸດທຸກຄົນ ໃຫ້ມີຊີວິດທີ່ຮ່ວມສາມັກຄີທຳກັບພະເຈົ້າ, ຮູ້ຈັກກັບພະເຈົ້າ, ແລ້ວກໍມີຊີວິດທີ່ມີໄຊຊະນະຕໍ່ຄວາມບາບ, ຕໍ່ສິ່ງທີ່ຂີ້ຕົວະຫຼອກລວງ, ຕໍ່ສິ່ງຊົ່ວຮ້າຍຕ່າງໆ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ມື້ນີ້ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ທົນທານແຂງແກ່ນ, ທ່ານຜູ້ຟັງ. ຊີວິດຂອງພວກເຮົາຈະເປັນຊີວິດທີ່ມີຄວາມເຂັ້ມແຂງ, ມີຄວາມທົນທານໄດ້ແນວໃດ, ທ່ານຜູ້ຟັງ? ຂ້າພະເຈົ້າຢາກເລົ່າເລື່ອງຕົວຢ່າງເລື່ອງຈິງ, ທ່ານຜູ້ຟັງ, ໃຫ້ທ່ານຜູ້ຟັງໄດ້ຮັບຟັງ ກໍຄືວ່າ ມີນັກວິທະຍາສາດໄດ້ຄົ້ນຄວ້າກ່ຽວກັບຕົ້ນໄມ້ທີ່ມີອາຍຸຍືນຍາວທີ່ສຸດໃນໂລກ, ທ່ານຜູ້ຟັງ. ຕົ້ນໄມ້ທີ່ມີອາຍຸຍືນຍາວທີ່ສຸດໃນໂລກນັ້ນ ກໍເປັນຕົ້ນໄມ້ໃນຕະກູນຕົ້ນສົນ ຫຼືວ່າຕົ້ນແປກນັ້ນເອງ, ທ່ານຜູ້ຟັງ. ຊື່ຂອງຕົ້ນໄມ້ຊະນິດນີ້ຊື່ວ່າຕົ້ນສົນບິດເທິນໂຄນ, ທ່ານຜູ້ຟັງ. ຕົ້ນສົນບິດເທິນໂຄນນັ້ນ ສ່ວນຫຼາຍແລ້ວອາຍຸປະມານ 3000 ເຖິງ 4000 ປີ, ທ່ານຜູ້ຟັງ, ອາຍຸຍືນ. ແລ້ວກໍຕົ້ນທີ່ອາຍຸຍືນຍາວທີ່ສຸດກໍຄື 5000 ກວ່າປີ, ທ່ານຜູ້ຟັງ. ນີ້ກໍເປັນສິ່ງທີ່ໜ້າງຶດງໍ້, ເພາະວ່າຕົ້ນສົນບິດເທິນໂຄນນີ້ເປັນຕົ້ນສົນທີ່ບໍ່ໄດ້ຕາຍ, ທ່ານຜູ້ຟັງ, ມັນມີອາຍຸຍືນຍາວ. ແລ້ວກໍຕົ້ນໄມ້ຊະນິດນີ້ມັນຢູ່ແຖບໃດ, ທ່ານຜູ້ຟັງ? ມັນຢູ່ບໍລິເວນໃດ? ຕົ້ນສົນບິດເທິນໂຄນນີ້ກໍຄືມັນປົ່ງຂຶ້ນປົກຄຸມຢູ່ແຖວພູເຂົາທາງທິດຕາເວັນຕົກຂອງປະເທດອາເມລິກາ, ແລ້ວກໍຢູ່ລະດັບລວງສູງເໜືອນ້ຳທະເລກໍຄື 3000 ເຖິງ 3500 ແມັດ, ທ່ານຜູ້ຟັງ, ກໍຄືວ່າຢູ່ພື້ນທີ່ສູງເໜືອນ້ຳທະເລນັ້ນເອງ. ຕົ້ນໄມ້ຊະນິດນີ້ສາມາດເອົາຕົວລອດຈາກສະພາບຄວາມເປັນຢູ່ທີ່ທຸລະກັນດານ, ທ່ານຜູ້ຟັງ. ຢູ່ໃນສະພາບແວດລ້ອມທີ່ທຸລະກັນດານທີ່ສຸດໃນໂລກ ກໍຄືວ່າ ໄດ້ຮັບຜົນກະທົບຈາກອຸນຫະພູມທີ່ໜາວເຢັນ ກໍຄືວ່າອຸນຫະພູມທີ່ຕ່ຳຈາກຂົ້ວໂລກເໜືອທີ່ພັດມາ ແລ້ວກໍຈາກກະແສລົມທີ່ພັດແຮງ. ນອກຈາກນັ້ນ, ເນື່ອງຈາກຕົ້ນໄມ້ຊະນິດນີ້ຢູ່ທີ່ພື້ນທີ່ສູງ ຈຶ່ງເຮັດໃຫ້ລະດັບອົກຊີເຈນນັ້ນປະລິມານຕ່ຳ ແລ້ວກໍນ້ຳຝົນກໍມີໜ້ອຍ, ທ່ານຜູ້ຟັງ. ໃນຄວາມເປັນຈິງແລ້ວ, ໃນສະພາບແວດລ້ອມທີ່ຮ້າຍແຮງສ່ຳນີ້ ພັດເຮັດໃຫ້ເປັນເຫດຜົນທີ່ສຳຄັນ ເຮັດໃຫ້ຕົ້ນໄມ້ຊະນິດນີ້ສາມາດເອົາຊີວິດລອດມາໄດ້ ແລ້ວກໍນັ້ນກໍຄືເຫດຜົນທີ່ຕົ້ນໄມ້ຊະນິດນີ້ມີອາຍຸຍືນຍາວຕັ້ງ 5000 ປີ, ທ່ານຜູ້ຟັງ. ດ້ວຍຄວາມທຸກຍາກລຳບາກຂອງຕົ້ນໄມ້ນີ້ ເກີດໃຫ້ມີພະລະກຳລັງທີ່ທົນທານແຂງແຮງນັ້ນເອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນຫົວຂໍ້ທີ່ພວກເຮົາຈະຮັບຟັງນຳກັນໃນມື້ນີ້ກໍຄືວ່າ ຊີວິດທີ່ມີຄວາມທົນທານ, ທີ່ມີຄວາມເຂັ້ມແຂງ ຫຼືວ່າແຂງແກ່ນນັ້ນເອງ ຈະເປັນຊີວິດແນວໃດ? ສອດຄ່ອງກັບພະຄຣິດທຳຄຳພີທີ່ໄດ້ແນະນຳໃຫ້ພວກເຮົາເຫັນຊີວິດທີ່ມີຄວາມອົດທົນ, ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮັບຟັງເນື້ອໃນຈາກພະຄຣິດທຳຄຳພີ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງຮັບຟັງນຳກັນກ່ຽວກັບພະຄຳພີທີ່ກ່າວເຖິງຊີວິດທີ່ມີຄວາມອົດທົນ, ທີ່ມີຄວາມເຂັ້ມແຂງ ຫຼືວ່າແຂງແກ່ນເປັນແນວໃດ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ມີຫຼາຍຄັ້ງທີ່ຊີວິດເຮົາປະເຊີນເລື່ອງລາວຮ້າຍໆ, ໂລກກຳລັງສັບສົນວຸ່ນວາຍ, ມັນບໍ່ມີອີ່ຫຍັງແນ່ນອນ, ແຕ່ຊີວິດຂອງເຮົານັ້ນກໍຍັງຄົງມີຄວາມຫວັງ, ເພາະພະເຈົ້າຈະເປັນພະລັງ, ເປັນແສງນຳທາງໃຫ້ເຮົາສູ້ຕໍ່ໄປ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນປອດໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ. ອັນຕະລາຍໃດໆກໍຕາມ ຈະບໍ່ມີທາງເຂົ້າມາເຮັດໃຫ້ຂ້າລົ້ມລົງ, ເພາະຂ້າມີພະອົງທີ່ຢືນຢູ່ຄຽງຂ້າງຂ້າ, ຂ້າຈະໄວ້ວາງໃຈພະອົງ. ບໍ່ວ່າຈະພົບຈະເຈີເລື່ອງໃດ, ບອກຕົວເອງໄວ້ວ່າບໍ່ເປັນຫຍັງ, ເຮົາຈະສູ້ດ້ວຍກຳລັງຈາກອົງພະຄຣິດ. ພະອົງຊົງເປັນພະເຈົ້າທີ່ຂ້ານັ້ນໄວ້ວາງໃຈ, ຂ້າບໍ່ຢ້ານກົວເລື່ອງໃດ. ມີພະອົງເປັນທີ່ລີ້ໄພ, ພະອົງປົກຄຸມຂ້າໄວ້ ໃຫ້ຂ້ານັ້ນພົ້ນປອດໄພ, ໃຫ້ພົ້ນຈາກສິ່ງຊົ່ວຮ້າຍ. ອັນຕະລາຍ ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງ, ກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ມີຄວາມທົນທານ, ຊີວິດທີ່ມີຄວາມເຂັ້ມແຂງ ຫຼືວ່າແຂງແກ່ນນັ້ນ ເປັນຊີວິດທີ່ເປັນແນວໃດທ່ານຜູ້ຟັງ? ມີກົກປາຍສາເຫດມາແນວໃດ? ມີເງື່ອນໄຂແນວໃດຈຶ່ງເຮັດໃຫ້ຊີວິດຂອງພວກເຮົາມີຄວາມເຂັ້ມແຂງ, ມີຄວາມແຂງແກ່ນ? ເຊິ່ງພະຄຳຂອງພະເຈົ້າທີ່ພວກເຮົາກຳລັງຈະຮັບຟັງນຳກັນ ປາກົດຢູ່ໃນພະທຳໂຣມ ບົດທີ 5 ຂໍ້ທີ 1 ເຖິງຂໍ້ທີ 5 ເຊິ່ງໄດ້ກ່າວໄວ້ວ່າ, ດ້ວຍເຫດນີ້ ເມື່ອພວກເຮົາໄດ້ຊົງຖືວ່າເປັນຄົນຊອບທຳເພາະດ້ວຍຄວາມເຊື່ອແລ້ວ, ພວກເຮົາຈຶ່ງມີສັນຕິສຸກກັບພະເຈົ້າໂດຍທາງອົງພະເຢຊູຄຣິດເຈົ້າຂອງພວກເຮົາ. ໂດຍທາງພະອົງ ເຮົາຈຶ່ງໄດ້ເຂົ້າໄປໃນຮົ່ມພະຄຸນ, ເຊິ່ງບັດນີ້ພວກເຮົາຕັ້ງໝັ້ນຢູ່ດ້ວຍຄວາມເຊື່ອ ແລະ ພວກເຮົາຊື່ນຊົມຍິນດີໃນຄວາມຫວັງວ່າຈະໄດ້ມີສ່ວນໃນສະຫງ່າລາສີຂອງພະເຈົ້າ. ຫຼາຍກວ່ານັ້ນອີກ, ພວກເຮົາກໍມີຄວາມຊົມຊື່ນຍິນດີໃນຄວາມທຸກຍາກລຳບາກດ້ວຍ, ເພາະຮູ້ແລ້ວວ່າຄວາມຍາກລຳບາກນັ້ນເຮັດໃຫ້ເກີດມີຄວາມອົດທົນ ແລະ ຄວາມອົດທົນນັ້ນເຮັດໃຫ້ເຮົາເປັນຄົນທີ່ພະເຈົ້າຊົງເຫັນຊອບ ແລະ ການທີ່ຊົງເຫັນຊອບນັ້ນເຮັດໃຫ້ມີຄວາມໄວ້ວາງໃຈ ແລະ ຄວາມໄວ້ວາງໃຈບໍ່ຮ່ອນເຮັດໃຫ້ມີຄວາມເສຍໃຈເພາະຜິດຫວັງ, ເພາະເຫັນວ່າພະເຈົ້າຊົງເປັ່ງຄວາມຮັກຂອງພະອົງເຂົ້າໃນໃຈຂອງພວກເຮົາ ໂດຍທາງພະວິນຍານບໍລິສຸດເຈົ້າ, ເຊິ່ງພະອົງຊົງປະທານໃຫ້ແກ່ເຮົາທັງຫຼາຍແລ້ວ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິສຕະທຳຄຳພີທີ່ໄດ້ກ່າວໃຫ້ພວກເຮົາໄດ້ເຫັນວ່າ ຊີວິດຂອງພວກເຮົານັ້ນເປັນຊີວິດທີ່ມີຄວາມອົດທົນ, ມີຄວາມທົນທານແນວໃດ, ມີຄວາມເຂັ້ມແຂງແນວໃດ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮັບຟັງຕັ້ງແຕ່ຕອນຕົ້ນ ກໍຄືວ່າມີການສຳຫຼວດ, ມີການຄົ້ນພົບຕົ້ນໄມ້ທີ່ມີອາຍຸຍືນຍາວທີ່ສຸດໃນໂລກ ແມ່ນຕົ້ນໄມ້ຊະນິດໃດ, ທ່ານຜູ້ຟັງ? ຄຳຕອບກໍຄືແມ່ນຕົ້ນໄມ້ເຊິ່ງຊື່ວ່າຕົ້ນແປກ ຫຼືວ່າຕົ້ນສົນບິດເທິນໂຄນ, ທ່ານຜູ້ຟັງ, ມີອາຍຸປົກກະຕິ 3000 ເຖິງ 4000 ປີ, ແລ້ວກໍຕົ້ນທີ່ອາຍຸຍືນຍາວທີ່ສຸດກໍຄື 5000 ກວ່າປີ, ທ່ານຜູ້ຟັງ. ຖ້າປຽບທຽບແລ້ວກໍຄືວ່າ ເປັນຕົ້ນໄມ້ບູຮານຕັ້ງແຕ່ສະໄໝທີ່ຊາວເອຢິບກຳລັງສ້າງປີລາມິດນັ້ນເອງ, ທ່ານຜູ້ຟັງ. ພວກເຮົາຈະເຫັນວ່າປີລາມິດເຊິ່ງປະເທດເອຢິບສ້າງຂຶ້ນໃນປັດຈຸບັນນີ້ກໍເປັນມໍລະດົກຂອງໂລກ, ທ່ານຜູ້ຟັງ, ມີອາຍຸປະມານ 5000 ປີ. ເປັນສິ່ງທີ່ເກົ່າແກ່, ເປັນສິ່ງທີ່ດົນນານ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພວກເຮົາຍັງເຫັນວ່າຕົ້ນໄມ້ຊະນິດນີ້ ຄືຕົ້ນສົນບິດເທິນໂຄນນີ້ ຫຼືວ່າຕົ້ນແປກຊະນິດນີ້ ມັນເຕີບໃຫຍ່ຂຶ້ນ ແລ້ວກໍມີອາຍຸຍືນຍາວ. ແຕ່ວ່າສິ່ງທີ່ແປກປະຫຼາດກໍຄືວ່າ ມັນເກີດຢູ່ບ່ອນພື້ນທີ່ທີ່ທຸກຍາກລຳບາກກັນດານ, ທ່ານຜູ້ຟັງ. ອາກາດໜາວ ແລ້ວກໍມີລົມພັດແຮງ. ນອກຈາກນັ້ນ, ເນື່ອງຈາກມັນເກີດຢູ່ບ່ອນພື້ນທີ່ສູງປະມານ 3000 ກວ່າແມັດ, ເຮັດໃຫ້ລະດັບອອກຊີເຈນບໍ່ພຽງພໍ. ແຕ່ວ່າເປັນເງື່ອນໄຂເຮັດໃຫ້ຕົ້ນໄມ້ນີ້ລອດຊີວິດໄດ້, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ພະຄຣິສຕະທຳຄຳພີທີ່ພວກເຮົາໄດ້ອ່ານໄປກໍຄືວ່າ ອາຈານເປົາໂລໄດ້ຊີ້ໃຫ້ເຫັນວ່າ ຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້ານັ້ນກໍເປັນຄົນຊອບທຳ, ທ່ານຜູ້ຟັງ. ເພາະວ່າໄດ້ຮັບພະຄຸນຂອງພະເຈົ້າ, ເຊື່ອວາງໃຈໃນອົງພະເຢຊູເຈົ້າກໍເປັນຄົນຊອບທຳ ແລ້ວກໍມີສັນຕິສຸກ, ທ່ານຜູ້ຟັງ, ມີສັນຕິສຸກທີ່ມາຈາກອົງພະເຢຊູເຈົ້າ. ເປັນຫຍັງຄຣິສຕຽນກໍຄືຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້ານັ້ນຈຶ່ງມີສັນຕິສຸກ? ກໍຍ້ອນວ່າໄດ້ຮັບການປ່ຽນຖານະໃໝ່ແລ້ວ, ຈາກການເປັນຄົນມີເວນກຳ, ເປັນຄົນບາບ, ກໍກັບກາຍເປັນຄົນທີ່ຊອບທຳ, ທ່ານຜູ້ຟັງ. ຈາກຄົນທີ່ສົມຄວນຖືກຕັດສິນລົງໂທດຕົກນະລົກບຶງໄຟ, ຮັບຄວາມທົນທຸກທໍລະມານຕະຫຼອດໄປ, ກັບກາຍເປັນຄົນທີ່ມີສິດມີສ່ວນໄດ້ເຂົ້າໃນແຜ່ນດິນສະຫວັນ, ໄດ້ເຂົ້າໃນອານາຈັກຂອງພະເຈົ້າ, ເຮັດໃຫ້ພວກເຮົາມີສັນຕິສຸກນັ້ນເອງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ອາຈານເປົາໂລຈຶ່ງໄດ້ຊີ້ໃຫ້ພວກເຮົາເຫັນອີກຈຸດໜຶ່ງ ກໍຄືວ່າ ຂໍ້ທີ 2 ຂໍ້ທີ 3 ໂດຍບອກວ່າ ໂດຍທາງພະອົງເຮົາຈຶ່ງເຂົ້າໃນຮົ່ມພະຄຸນ, ຊຶ່ງບັດນີ້ພວກເຮົາຕັ້ງໝັ້ນຢູ່ດ້ວຍຄວາມເຊື່ອ ແລະ ພວກເຮົາຊົມຊື່ນຍິນດີໃນຄວາມຫວັງວ່າຈະໄດ້ມີສ່ວນໃນສະຫງ່າລາສີຂອງພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ໃນຂໍ້ທີ 2 ນີ້ ໝາຍເຖິງເມື່ອພວກເຮົາເຊື່ອໃນພະເຢຊູເຈົ້າ, ພວກເຮົາກໍເຂົ້າໃນຮົ່ມພະຄຸນຂອງພະເຈົ້າ, ກໍຄືວ່າພະເຈົ້າຊົງໃຫ້ພວກເຮົາໄດ້ມີສ່ວນໃນພະສັນຍາຂອງພະເຈົ້າທຸກໆຢ່າງ, ທ່ານຜູ້ຟັງ. ສິ່ງທີ່ພວກເຮົາບໍ່ໄດ້ສົມຄວນໄດ້ຮັບ, ແຕ່ພະເຈົ້າຊົງມອບໃຫ້, ໝາຍເຖິງພວກເຮົາໄດ້ຮັບພະຄຸນຂອງພະເຈົ້າ, ທ່ານຜູ້ຟັງ. ພວກເຮົາໄດ້ເປັນລູກຂອງພະເຈົ້າ. ພວກເຮົາໄດ້ເປັນຜູ້ທີ່ມີໄຊຊະນະເໜືອຄວາມບາບ. ພວກເຮົາໄດ້ເປັນຜູ້ທີ່ໄດ້ຮັບມໍລະດົກຈາກພະເຈົ້າ. ພວກເຮົາໄດ້ເປັນຜູ້ໄດ້ມີຊີວິດນິລັນດອນຕະຫຼອດໄປ. ພວກເຮົາໄດ້ເປັນຄົນທີ່ມີພະວິນຍານຂອງພະເຈົ້າຢູ່ໃນຊີວິດ ແລ້ວກໍພະສັນຍາໃນການປົກປັກຮັກສາ, ໃນການອວຍພະພອນ, ໃນການຊົງນຳພາ ກໍສຳເລັດເປັນຈິງໃນຊີວິດຂອງພວກເຮົາທຸກໆຢ່າງ, ທ່ານຜູ້ຟັງ. ນັ້ນກໍຄືພະຄຸນຂອງພະເຈົ້າ. ແລ້ວກໍພວກເຮົາຈະໄດ້ມີສ່ວນໃນສະຫງ່າລາສີຂອງພະເຈົ້າ, ກໍຄືມີສ່ວນໃນພະລັດສະໝີຄວາມສະຫວ່າງຂອງພະເຈົ້າ. ພວກເຮົາໄດ້ມີສ່ວນໃນການປົກຄອງຮ່ວມກັບພະເຈົ້າຢູ່ເທິງບັນລັງຂອງພະອົງ ຢູ່ເທິງແຜ່ນດິນສະຫວັນ. ນັ້ນກໍຄືສະຫງ່າລາສີທີ່ຍິ່ງໃຫຍ່, ທ່ານຜູ້ຟັງ. ຂໍ້ທີ 3 ພວກເຮົາມີຫຍັງອີກ, ທ່ານຜູ້ຟັງ? ຫຼາຍກວ່ານັ້ນອີກ, ພວກເຮົາກໍມີຄວາມຊົມຊື່ນຍິນດີໃນຄວາມຍາກລຳບາກດ້ວຍ, ເພາະຮູ້ແລ້ວວ່າຄວາມຍາກລຳບາກນັ້ນເຮັດໃຫ້ເກີດມີຄວາມອົດທົນ. ແມ່ນແລ້ວ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທີ່ຕິດຕາມອົງພະເຢຊູເຈົ້ານັ້ນ ເປັນຊີວິດທີ່ຖວາຍກຽດແດ່ພະເຈົ້າ ແລ້ວກໍເຊື່ອຟັງພະເຈົ້າ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ແນ່ນອນທີ່ສຸດ, ຊີວິດກໍບໍ່ໄດ້ລາບລື່ນສະເໝີໄປ, ທ່ານຜູ້ຟັງ. ຊີວິດຈະບໍ່ໄດ້ເປັນຊີວິດທີ່ໄດ້ຮັບການຍອມຮັບສະເໝີໄປ. ຍ້ອນຫຍັງ? ຍ້ອນວ່າພວກເຮົາທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍເກີດຈາກພະເຈົ້າ, ເປັນລູກຂອງພະເຈົ້າ. ແຕ່ພະຄຳຂອງພະເຈົ້າໄດ້ບອກວ່າ ມະນຸດໂລກຕົກຢູ່ພາຍໃຕ້ອຳນາດຂອງມານຮ້າຍ, ອຳນາດຂອງຜີມານຮ້າຍ. ໝາຍເຖິງ ພວກເຮົາຈະຖືກຕໍ່ຕ້ານຈາກຄົນທີ່ບໍ່ເຊື່ອພະເຈົ້າ, ພວກເຮົາຈະຖືກຕໍ່ຕ້ານຈາກຄົນທີ່ປະຕິເສດພະເຢຊູເຈົ້າ, ທ່ານຜູ້ຟັງ. ແມ່ນແຕ່ພະເຢຊູເຈົ້າກໍຍັງຖືກບັນດາພວກຜູ້ນຳສາສະໜາຢິວທີ່ຕໍ່ຕ້ານພະອົງ, ທີ່ປະຕິເສດພະອົງ, ທ່ານຜູ້ຟັງ. ບັນດາພວກສາວົກຂອງພະເຢຊູເຈົ້າກໍຖືກກົດຂີ່ຂົ່ມເຫງ, ຖືກຈັບ, ຖືກທໍລະມານ ຍ້ອນຄວາມເຊື່ອຂອງເຂົາເຈົ້າທີ່ມີຕໍ່ອົງພະເຢຊູເຈົ້າ. ຫຼາຍໆຄົນຖືກຈຳກັດສິດ. ດັ່ງນັ້ນຈຶ່ງບໍ່ແປກໃຈທີ່ ຕົວຢ່າງມີຜູ້ໃດຜູ້ໜຶ່ງໃນຄອບຄົວທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ບໍ່ວ່າຈະເປັນລູກສາວຄົນດຽວ ຫຼືວ່າລູກຊາຍຄົນດຽວ ຫຼືວ່າຜູ້ເປັນພໍ່ເປັນແມ່, ເມື່ອເຊື່ອພະເຈົ້າກໍຈະຖືກຕໍ່ຕ້ານ, ຖືກຫ້າມຈາກຄົນໃນຄອບຄົວ, ຖືກຂັດຂວາງຈາກຄົນໃນຄອບຄົວ, ທ່ານຜູ້ຟັງ. ເພາະວ່າພວກເພິ່ນບໍ່ໄດ້ຕ້ອນຮັບພະເຢຊູເຈົ້າ, ພວກເພິ່ນປະຕິເສດພະເຢຊູເຈົ້າ. ທ່ານຜູ້ຟັງທີ່ເຄົາລົບ, ແຕ່ພະຄຳຂອງພະເຈົ້າໄດ້ໜູນໃຈໃຫ້ພວກເຮົານັ້ນມີຄວາມໝັ້ນຄົງ, ອຸ່ນອຽນ, ທຸ່ນທ່ຽງ, ທ່ານຜູ້ຟັງ, ມີຄວາມໄວ້ວາງໃຈໃນພະເຈົ້າ. ເມື່ອພວກເຮົາໄວ້ວາງໃຈໃນພະເຈົ້າແລ້ວ, ມີຄວາມຫວັງໃນພະເຈົ້າ, ຫວັງວ່າພະອົງຈະຊົງປ່ຽນສິ່ງຮ້າຍໃຫ້ກາຍເປັນສິ່ງດີ, ແລ້ວກໍເມື່ອເຖິງເວລາພະອົງຈະຊົງຊ່ອຍພວກເຮົາໃຫ້ລອດພົ້ນຈາກຄວາມທຸກຍາກລຳບາກຈາກບັນຫາຕ່າງໆ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮຽນຮູ້ກ່ຽວກັບຕົ້ນໄມ້ທີ່ອາຍຸຍືນຍາວທີ່ສຸດໃນໂລກ, ມັນກໍຢູ່ໃນສະພາບການທີ່ບໍ່ໄດ້ອຳນວຍຄວາມສະດວກ, ທ່ານຜູ້ຟັງ. ບໍ່ວ່າຈະເປັນສະພາບອາກາດ, ບໍ່ວ່າຈະເປັນດິນຟ້າອາກາດ, ຝົນ ຫຼືວ່າຟ້າລົມ, ຍິ່ງເຮັດໃຫ້ຕົ້ນໄມ້ນັ້ນມີຄວາມທົນທານ, ມີຄວາມເຂັ້ມແຂງ. ເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ, ເຫດການຮ້າຍແຮງຕ່າງໆທີ່ເກີດຂຶ້ນໃນຊີວິດຂອງພວກເຮົາ, ທ່ານຜູ້ຟັງ, ບໍ່ວ່າຈະເປັນການເຍາະເຍີ້ຍ, ການຕໍ່ຕ້ານ, ການຂັດຂວາງຈາກຄົນອື່ນໆ ຫຼືວ່າຄວາມທົນທຸກທໍລະມານທີ່ພວກເຮົາໄດ້ຮັບ ຍ້ອນພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ສິ່ງເຫຼົ່ານັ້ນບໍ່ໄດ້ເປັນສິ່ງທີ່ທຳລາຍຊີວິດຂອງພວກເຮົາ, ທ່ານຜູ້ຟັງ, ແຕ່ມັນເປັນຂັ້ນຕອນ ຫຼືວ່າເປັນຂະບວນການທີ່ພະເຈົ້າຊົງໃຊ້ເພື່ອໃຫ້ຊີວິດຂອງພວກເຮົາໄດ້ຮັບຜົນທີ່ດີ, ເກີດຜົນດີຕ່າງໆໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ບັນຫານັ້ນຈະເຮັດໃຫ້ພວກເຮົາກັບມາເພິ່ງພາພະເຈົ້າຫຼາຍຂຶ້ນ, ນັບມື້ນັບມີຄວາມເຊື່ອທີ່ເຂັ້ມແຂງໃນພະເຈົ້າ, ທ່ານຜູ້ຟັງ. ເພາະຈະເຮັດໃຫ້ພວກເຮົານັ້ນເພິ່ງພາພະເຈົ້າໃນທຸກໆສິ່ງ, ທ່ານຜູ້ຟັງ. ພວກເຮົາອ່ອນແອຂາດກຳລັງ, ພະເຈົ້າກໍຈະມອບກຳລັງໃຫ້ກັບພວກເຮົາ. ພວກເຮົາຂາດສະຕິປັນຍາ, ບໍ່ມີຄວາມຮູ້ຄວາມເຂົ້າໃຈ, ພະເຈົ້າຈະຊົງປະທານໃຫ້ກັບພວກເຮົາ. ພວກເຮົາມີຄວາມອຸກອັ່ງໃຈ, ມີຄວາມກັງວົນ, ມີຄວາມໂສກເສົ້າ, ພະເຈົ້າຈະຊົງມອບຄວາມຊື່ນຊົມຍິນດີ, ມອບສັນຕິສຸກໃຫ້ກັບພວກເຮົາ, ທ່ານຜູ້ຟັງ. ສະນັ້ນ, ພະເຈົ້າບໍ່ໄດ້ປ່ອຍປະລະເລີຍຊີວິດຂອງພວກເຮົາ, ແຕ່ພະອົງຊົງພ້ອມທີ່ຈະຊ່ອຍເຫຼືອພວກເຮົາໃນທຸກໆສະຖານະການ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ເມື່ອມີເຫດການທີ່ບໍ່ເປັນດັ່ງໃຈເກີດຂຶ້ນ, ເຫດການທີ່ຄວາມທຸກຍາກລຳບາກເກີດຂຶ້ນໃນຊີວິດຂອງພວກເຮົາ, ພວກເຮົາຢ່າຟ້າວຈົ່ມ, ຢ່າຟ້າວທໍ້ຖອຍໃຈ, ແຕ່ໃຫ້ພວກເຮົາມີຄວາມປີຕິຍິນດີ, ດັ່ງພະຄຳຂອງພະເຈົ້າບອກວ່າ, ຫຼາຍກວ່ານັ້ນອີກ, ພວກເຮົາກໍມີຄວາມຊົມຊື່ນຍິນດີໃນຄວາມຍາກລຳບາກດ້ວຍ, ເພາະຮູ້ແລ້ວວ່າຄວາມຍາກລຳບາກນັ້ນເຮັດໃຫ້ເກີດມີຄວາມອົດທົນ. ທ່ານຜູ້ຟັງ, ຄວາມທຸກຍາກລຳບາກເຮັດໃຫ້ພວກເຮົານັ້ນມີຄວາມອົດທົນ. ໃນພະທຳໂລມບົດທີ 5 ຂໍ້ທີ 4 ໄດ້ບອກວ່າ, ຄວາມອົດທົນນັ້ນເຮັດໃຫ້ເຮົາເປັນຄົນທີ່ພະເຈົ້າຊົງເຫັນຊອບ ແລະ ການທີ່ຊົງເຫັນຊອບນັ້ນເຮັດໃຫ້ເຮົາມີຄວາມໄວ້ວາງໃຈ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເມື່ອຊີວິດຂອງພວກເຮົາໄດ້ຕໍ່ສູ້ກັບຄວາມທຸກຍາກລຳບາກດ້ວຍຄວາມອົດທົນ, ດ້ວຍຄວາມພຽນພະຍາຍາມ, ທ່ານຜູ້ຟັງ, ບໍ່ໄດ້ທໍ້ຖອຍໃຈ, ກໍຈະເປັນຄົນທີ່ພະເຈົ້າຊົງເຫັນວ່າພວກເຮົາໃຊ້ການໄດ້, ເປັນຄົນທີ່ພະເຈົ້າຊົງເຫັນຊອບນັ້ນເອງ, ທ່ານຜູ້ຟັງ. ແລ້ວພະເຈົ້າກໍຈະຊົງອວຍພອນຊີວິດຂອງພວກເຮົາ, ມອບໝາຍໜ້າທີ່ທີ່ສຳຄັນໃຫ້ກັບຊີວິດຂອງພວກເຮົາ, ແລ້ວກໍພວກເຮົາກໍສາມາດເຕີບໃຫຍ່ຂຶ້ນຝ່າຍຈິດວິນຍານອີກລະດັບໜຶ່ງ, ອີກຂັ້ນຕອນໜຶ່ງອີກ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ໃນຂໍ້ທີ 5 ໄດ້ບອກວ່າ, ແລະ ຄວາມໄວ້ວາງໃຈບໍ່ຮ່ອນເຮັດໃຫ້ພວກເຮົາເສຍໃຈເພາະຜິດຫວັງ. ເພາະເຫັນວ່າພະເຈົ້າຊົງເປັ່ງຄວາມຮັກຂອງພະອົງເຂົ້າມາໃນໃຈຂອງພວກເຮົາ ໂດຍທາງພະວິນຍານບໍລິສຸດເຈົ້າ, ຊຶ່ງພະອົງໄດ້ຊົງປະທານໃຫ້ແກ່ເຮົາທັງຫຼາຍແລ້ວ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ແຕ່ພວກເຮົາພົບກັບຄວາມທຸກຍາກລຳບາກ, ພົບກັບການຂົ່ມເຫງ, ການເຍາະເຍີ້ຍ, ການຖືກຕໍ່ຕ້ານຕ່າງໆ, ແຕ່ພວກເຮົາຍັງມີຄວາມອົດທົນ. ພວກເຮົາບໍ່ໄດ້ຫວັ່ນໄຫວ, ບໍ່ໄດ້ຄອນແຄນ. ເປັນການຢັ້ງຢືນວ່າຊີວິດຂອງພວກເຮົານັ້ນເປັນຜູ້ໃຫຍ່ໃນຄວາມເຊື່ອ. ພວກເຮົາເຕີບໃຫຍ່ຂຶ້ນອີກລະດັບໜຶ່ງ, ແລ້ວກໍເປັນການສຳແດງ ຫຼືວ່າຢັ້ງຢືນວ່າພວກເຮົາໄວ້ວາງໃຈໃນພະເຈົ້າຢ່າງເຕັມທີ່. ທ່ານຜູ້ຟັງ, ພວກເຮົາບໍ່ໄດ້ໄວ້ວາງໃຈໃນໂຕເອງ, ບໍ່ໄດ້ໄວ້ວາງໃຈໃນຄົນອື່ນ, ແຕ່ໄວ້ວາງໃຈໃນພະເຈົ້າ. ສະແດງວ່າເຮົາເພິ່ງພາພະເຈົ້າເທົ່ານັ້ນ, ເຮັດໃຫ້ພວກເຮົານັ້ນເປັນຄົນທີ່ມີຄວາມຫວັງ, ທ່ານຜູ້ຟັງ. ແລ້ວກໍພວກເຮົາຈະບໍ່ໄດ້ເສຍໃຈຍ້ອນພວກເຮົາຜິດຫວັງ. ຍ້ອນຫຍັງ? ຄວາມຫວັງຂອງພວກເຮົາຢູ່ໃນພະເຈົ້າ, ເປັນຄວາມຫວັງທີ່ເປັນຈິງ, ເປັນຄວາມຫວັງທີ່ພະເຈົ້າຊົງຍອມຮັບ, ເປັນຄວາມຫວັງທີ່ພະເຈົ້າຊົງສັນຍາແລ້ວ, ພະອົງຈະຊົງຊ່ອຍພວກເຮົາ, ເປັນຄວາມຫວັງວ່າພະເຈົ້າຈະຊົງໃຫ້ພວກເຮົາຜ່ານພົ້ນຈາກອຸປະສັກບັນຫາໄປໄດ້, ເປັນຄວາມຫວັງວ່າພະເຈົ້າຈະຊົງມອບກຽດໃຫ້ກັບພວກເຮົາ, ເປັນຄວາມຫວັງວ່າເຮົາຈະໄດ້ຢູ່ຮ່ວມກັບພະເຈົ້າຕະຫຼອດໄປ, ແລ້ວກໍພວກເຮົາຈະບໍ່ຜິດຫວັງ, ເພາະວ່າພະເຈົ້າໄດ້ໃຫ້ພວກເຮົາສຳຜັດເຖິງພະຄຸນຄວາມຮັກຂອງພະເຈົ້າທຸກໆມື້, ທ່ານຜູ້ຟັງ. ພວກເຮົາສຳຜັດຄວາມຮັກຂອງພະເຈົ້າໄດ້ແນວໃດ? ພວກເຮົາສາມາດສຳຜັດເຖິງຄວາມຮັກຂອງພະເຈົ້າໄດ້ຢ່າງໃກ້ຊິດຕິດແທດໃນໂຕຂອງພວກເຮົາເອງ, ໃນຊີວິດຂອງພວກເຮົາເອງ, ກໍຄືໂດຍພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງພວກເຮົາ. ທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ບອກວ່າ, ເພາະເຫັນວ່າ ພະເຈົ້າຊົງເປັ່ງຄວາມຮັກຂອງພະອົງເຂົ້າມາໃນໃຈຂອງພວກເຮົາ ໂດຍທາງພະວິນຍານບໍລິສຸດເຈົ້າ, ຊຶ່ງພະອົງໄດ້ຊົງປະທານໃຫ້ແກ່ພວກເຮົາແລ້ວ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຊື່ອວາງໃຈໃນຂ່າວປະເສີດຂອງອົງພະເຢຊູເຈົ້າ, ພວກເຮົາກໍໄດ້ຮັບພະວິນຍານບໍລິສຸດເຈົ້າ ເປັນພະເຈົ້າຜູ້ຊົງເຂົ້າມາສະຖິດຢູ່ໃນຊີວິດຂອງພວກເຮົາ ແລະ ພະອົງຢູ່ໃນຊີວິດຂອງພວກເຮົາຕະຫຼອດໄປ. ພະວິນຍານບໍລິສຸດຂອງພະເຈົ້ານັ້ນ ຈະຊ່ອຍນຳພາຊີວິດຂອງພວກເຮົາ, ຈະຊົງໜູນກຳລັງໃຈໃຫ້ກັບພວກເຮົາ ແລະ ໃຫ້ພວກເຮົາໄດ້ສຳຜັດເຖິງຄວາມຮັກຂອງພະເຈົ້າໄດ້, ທ່ານຜູ້ຟັງ. ຄວາມຮັກຂອງພະເຈົ້າຈະເຕັມລົ້ນໃນຊີວິດຂອງພວກເຮົາ, ຈະຫວານຊຶ້ງໃນຊີວິດຂອງພວກເຮົາ, ຈະມີຄວາມອົບອຸ່ນໃນຊີວິດຂອງພວກເຮົາ, ກໍໂດຍພະວິນຍານບໍລິສຸດເຈົ້າໃຫ້ພວກເຮົາໄດ້ຮັບຄວາມຮັກຂອງພະເຈົ້າ. ນີ້ກໍຄືຄວາມຈິງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ສະແດງວ່າການທີ່ພວກເຮົາເຊື່ອໃນພະເຢຊູເຈົ້ານັ້ນ ບໍ່ແມ່ນເຊື່ອແລ້ວ ແລ້ວກໍແລ້ວໄປ, ພະເຈົ້າກໍປະຖິ້ມພວກເຮົາ, ບໍ່ແມ່ນແນວນັ້ນ. ແຕ່ພວກເຮົາເຊື່ອໃນພະເຢຊູເຈົ້າແລ້ວ, ພະອົງກໍຊົງຢູ່ໃນພວກເຮົາ, ພວກເຮົາກໍຢູ່ໃນພະອົງ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາອະທິຖານກັບພະເຈົ້າໃນທຸກໆເລື່ອງລາວໃນຊີວິດຂອງພວກເຮົາ, ບໍ່ພຽງແຕ່ໃຫ້ພະອົງຊ່ອຍພວກເຮົາໃຫ້ພົ້ນຈາກຄວາມເດືອດຮ້ອນ, ຈາກບັນຫາເທົ່ານັ້ນ, ແຕ່ໃຫ້ພວກເຮົາອະທິຖານຂໍໃຫ້ພະຄຸນຂອງພະເຈົ້າ ທີ່ຈະຊົງປ່ຽນບັນຫາຄວາມທຸກຍາກລຳບາກນັ້ນ ໃຫ້ເປັນການເຂົ້າໃຈນ້ຳພະໄທຂອງພະເຈົ້າ, ທ່ານຜູ້ຟັງ, ວ່າພະເຈົ້າຊົງມີຈຸດປະສົງທີ່ດີສຳລັບລູກຂອງພະອົງທຸກໆຄົນ, ທ່ານຜູ້ຟັງ. ທ່ານຜູ້ຟັງບາງທ່ານ ຫຼືວ່າຫຼາຍທ່ານ ມີລູກທີ່ຍັງນ້ອຍກຳລັງຮຽນຍ່າງ, ທ່ານຜູ້ຟັງ. ເມື່ອລຸກຂຶ້ນຍ່າງໄດ້ກ້າວໜຶ່ງສອງກ້າວກໍລົ້ມລົງ. ຜູ້ເປັນພໍ່ເປັນແມ່ບໍ່ແມ່ນປະຖິ້ມລູກເຕົ້າ, ທ່ານຜູ້ຟັງ, ແຕ່ສັງເກດລູກເຕົ້າຢູ່ໃກ້ໆ, ລູກເຕົ້ານັ້ນທີ່ລົ້ມແລ້ວກໍລຸກຂຶ້ນມາຍ່າງ, ລົ້ມແລ້ວລຸກຂຶ້ນມາ, ໃນທີ່ສຸດກໍສາມາດຍ່າງໄດ້. ຈາກປະສົບການນັ້ນກໍເຮັດໃຫ້ລູກນັ້ນມີຄວາມສາມາດໃນການຍ່າງໄດ້ຢ່າງຄ່ອງແຄ້ວ, ທ່ານຜູ້ຟັງ. ເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ, ພະເຈົ້າກໍຊົງເຝົ້າເບິ່ງຊີວິດຂອງພວກເຮົາຢູ່ໃກ້ໆ, ພ້ອມທີ່ຈະຊ່ອຍເຫຼືອພວກເຮົາໃນທຸກໆສະຖານະການ. ເຖິງແມ່ນວ່າພວກເຮົາພົບກັບອຸປະສັກ, ບັນຫາ, ຄວາມທຸກໃຈ, ໃຫ້ພວກເຮົາຮູ້ວ່າພະຄຸນຂອງພະເຈົ້າກໍມີພຽງພໍສຳລັບຊີວິດຂອງພວກເຮົາ ແລະ ພະອົງຈະຊົງໃຫ້ພວກເຮົາມີຄວາມເຂັ້ມແຂງໄດ້ໃນທ່າມກາງບັນຫາ, ທ່າມກາງເລື່ອງຮ້າຍໆທີ່ເກີດຂຶ້ນ ແລະ ສັນຕິສຸກຂອງພະເຈົ້າກໍຈະຊົງເຕັມລົ້ນໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ, ສຸດທ້າຍນີ້ມີປະໂຫຍກໜຶ່ງທີ່ບອກວ່າ ພະເຈົ້າຊົງໃຊ້ຄວາມທຸກຍາກລຳບາກທີ່ເກີດຂຶ້ນ ເຮັດໃຫ້ພວກເຮົາເປັນຄົນທີ່ໃຊ້ການໄດ້, ເປັນຄົນທີ່ເຂັ້ມແຂງ ແລ້ວກໍມີປະສົບການໃນພະອົງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ, ເມື່ອເຮົາພົບກັບຄວາມທຸກຍາກລຳບາກ, ຄວາມເດືອດຮ້ອນ, ບັນຫາຕ່າງໆ, ຢ່າຟ້າວຈົ່ມ, ຢ່າຟ້າວນ້ອຍອົກນ້ອຍໃຈ, ຢ່າຟ້າວທໍ້ຖອຍໃຈ, ແຕ່ໃຫ້ພວກເຮົາຮູ້ວ່າ ພະເຈົ້າກຳລັງໃຫ້ພວກເຮົາຮຽນຮູ້ຫຍັງ, ພວກເຮົາຈະຖອດຖອນບົດຮຽນໄດ້ແນວໃດ, ແລ້ວກໍເປັນໂອກາດທີ່ພວກເຮົາຈະເຕີບໃຫຍ່ຂຶ້ນໃນຄວາມເຊື່ອ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຫາກວ່າເມື່ອໃດປະສົບທຸກມາ ເຖິງຕ້ອງເຈັບຕ້ອງຊ້ຳຈົນຫົວໃຈເຮົາອ່ອນລ້າ ຢ່ານຶກກົວ ຈົ່ງໝັ້ນໃຈ ພະເຢຊູຄຣິດຮັກເຮົາເທົ່າໃດ ພະອົງເຂົ້າໃຈທຸກຢົດນ້ຳຕາ ທຸກນາທີ ພະອົງຍັງໝັ້ນຄົງຮັກສະເໝີ ເຊື່ອໄດ້ເລີຍ ພະອົງຮັກຈິງໃຈ ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດທີ່ຈະຢຸດຮັກເຮົາ ໃນບາງຄັ້ງເກີດຄວາມທໍ້ໃຈ ສັບສົນຂ້າງໃນເປັນທຳມະດາ ທີ່ສຳຄັນ ພະອົງບໍ່ຫຼົງລືມເຮົາຈັກຄັ້ງ ພະອົງຍັງຮັກເຮົາໝັ້ນຄົງ